ວັດຈັນ ບ່ອນສວນສະໜຸກຫຼິ້ນ ຖືວ່າເຮົາກໍຈະເຫັນວ່າລະດັບນ້ຳຂອງນີ້ມັນຂຶ້ນສູງເນາະ ເນື່ອງຈາກວ່າຝົນຕົກມາເປັນເວລາເກືອບໜຶ່ງອາທິດແລ້ວເນາະ ຖືວ່າຫຼາຍວັນເຕີບເນາະ ເຮັດໃຫ້ພື້ນທີ່ໃນຈຸດນີ້ເກີດມີນ້ຳຖ້ວມເນາະ ຫຼືວ່າລະດັບນ້ຳຂອງຂຶ້ນສູງຈົນຖ້ວມ ຈົນວິດພັກທີໜຶ່ງ ຊຶ່ງເປັນຈຸດຕັ້ງເຄື່ອງຫຼິ້ນຢູ່ທີ່ນັ້ນ ທ່າວັດຈັນນີ້ເນາະ ກໍຖືວ່າໃນປັດຈຸບັນກໍຖືວ່າຖ້ວມແລ້ວເນາະ. ເຄື່ອງຂອງຕ່າງໆກໍໄດ້ຂົນຂຶ້ນມາຢູ່ທີ່ພັກເທິງ ຊຶ່ງເຮົາຈະເຫັນໃນຮູບພາບດັ່ງທີ່ທ່ານຜູ້ຊົມເບິ່ງໄປພ້ອມໆກັນເນາະ ຈະໃຫ້ເບິ່ງ. ນີ້ກໍເພິ່ນກໍຍົກຍໍບາງສິ່ງບາງຢ່າງຂຶ້ນມາມ້ຽນເນາະ ຖືວ່າເປັນທີມງານທີ່ຢູ່ສວນສະໜຸກແຫ່ງນີ້. ສະບາຍດີ FC ທຸກຜູ້ທຸກຄົນເນາະ ແຟນຄລັບ ແຟນລາຍການຂອງບ່າວນ້ອຍເນາະ. ມື້ນີ້ບ່າວນ້ອຍກໍມາຢູ່ທີ່ແຄມຂອງເນາະ ແຖວດອນຈັນເນາະ ຢູ່ດ້ານຫຼັງຂອງບ່າວນ້ອຍກໍແມ່ນວັດຈັນເນາະ. ຖືວ່າຕອນນີ້ບ່າວນ້ອຍກໍຈະພາມາເບິ່ງແຄມຂອງ ເບິ່ງລະດັບນ້ຳຂອງ. ໄດ້ຍິນວ່ານ້ຳຂອງຂຶ້ນເນາະ ໄດ້ມີການຂົນເຄື່ອງ ແລ້ວກໍອົບພະຍົບເຄື່ອງຂຶ້ນມາເທິງພັງເນາະ ເພື່ອໜີນ້ຳເນາະ. ເອົາເປັນວ່າເຮົາຈະພາທ່ານໄປເບິ່ງໃນຈຸດນັ້ນເລີຍ. ຖືວ່າຕອນນີ້ກໍຖືວ່າເປັນອາກາດທີ່ດີເນາະ ໃນຊ່ວງໄລຍະ 4 ໂມງແລງ. ໂຕນີ້ຢູ່ຈຸດທີ່ຂ້າພະເຈົ້າຢືນຢູ່ນີ້ກໍເປັນຕະຫຼາດກາງຄືນເນາະ ເປັນຕະຫຼາດກາງຄືນ ຫຼືວ່າໄນມາເກັດເນາະ ໄນມາເກັດຢູ່ສວນເຈົ້າອະນຸວົງເນາະ. ຕອນນີ້ເຮົາຈະເຫັນວ່າມີລໍ້ເນາະ ເພາະວ່າລໍ້ນີ້ແມ່ນລໍ້ເຄື່ອງຂອງ ຂອງພໍ່ຄ້າແມ່ຄ້າເນາະ ທີ່ວ່າຫຼັງຈາກປິດແລ້ວ ເພິ່ນກໍຈະເກັບໃສ່ລໍ້ ແລ້ວເກັບໄປມ້ຽນເນາະ ແລ້ວກໍນຳໄປມ້ຽນຢູ່ຈຸດທີ່ກຳນົດມ້ຽນ ແລ້ວຮອດເມື່ອເວລາເປີດເນາະ ເພິ່ນກໍຈະແກ່ມາ ເພິ່ນຈະມີພະນັກງານແກ່ມາເນາະ ມີຄົນຮັບຜິດຊອບແກ່ລໍ້ສິນຄ້າ ຫຼືວ່າລໍ້ເຄື່ອງ. ຖືວ່າຕອນນີ້ກະຫັ້ນເດ ເພິ່ນຈະແກ່ມາມ້ຽນເນາະ ເພິ່ນຈະແກ່ມາໃຫ້ ຖືວ່າເປັນໜ້າທີ່ຂອງເພິ່ນເນາະ ເປັນການມອບເໝົາເນາະ ຈະແກ່ລົງແຕ່ລະຈຸດ ແຕ່ລະຈຸດ ແຕ່ລະຈຸດ ມີແຕ່ລໍຖ້າພໍ່ຄ້າກັບແມ່ຄ້າມາ ເພື່ອທຳການຕິດຕັ້ງ ຫຼືວ່າເປີດຮ້ານຄ້າຂອງຕົນເນາະ. ຖືວ່າຕອນນີ້ກະຢູ່ທີ່ຈຸດຂອງຕະຫຼາດກາງຄືນ ຫຼືວ່າໄນມາເກັດເນາະ. ນີ້ເຮົາກໍຈະເຫັນບາງຮ້ານ ບາງຮ້ານເພິ່ນກໍເລີ່ມມາຕິດຕັ້ງໂຄງສ້າງຂອງຮ້ານເພິ່ນແລ້ວ ເພື່ອຈະຢັ້ງຢາຍສິນຄ້າ ຫຼືວ່າຜະລິດຕະພັນຂອງເພິ່ນເນາະ. ເອົາ ກ່ອນໄປເບິ່ງລະດັບນ້ຳຂອງ ຫຼືວ່າຈຸດທີ່ເພິ່ນຂົນເຄື່ອງຂຶ້ນມາມ້ຽນນັ້ນ ເຮົາຈະໃຫ້ທ່ານໄດ້ເບິ່ງໄດ້ເຫັນຈຸດນີ້ກ່ອນເນາະ ຈຸດຮ້ານຄ້ານີ້ກ່ອນ. ຮ້ານເພິ່ນກໍທຳການຕິດຕັ້ງແລ້ວເນາະ ຫຼືວ່າຢັ້ງຢາຍສິນຄ້າແລ້ວ ແຕ່ບາງຮ້ານກໍຖືວ່າເຈົ້າຂອງຮ້ານແມ່ນຍັງບໍ່ທັນມາເນາະ ກໍພຽງແຕ່ລໍຖ້າເຈົ້າຂອງຮ້ານມາແລ້ວ ເພິ່ນກໍຈະຢັ້ງຢາຍສິນຄ້າ. ເຮົາກໍຈະເຫັນລໍ້ສິນຄ້າເພິ່ນຈະວາງໄວ້ເປັນຈຸດເປັນຈຸດເນາະ ຖືວ່າມີກຳນົດໃຫ້ເນາະ ເພາະວ່າຜູ້ເພິ່ນແກ່ລໍ້ມາເພິ່ນກໍຈື່ເນາະ ແຕ່ລະຈຸດແຕ່ລະຮ້ານ. ລໍ້ສິນຄ້າແຕ່ລະຄັນກໍຈະມີລະຫັດເນາະ ກໍຈະມີລະຫັດເນາະວ່າ ລະຫັດເບີນີ້ ເບີນີ້ຢູ່ຈຸດໃດ ເບີນີ້ ເບີນີ້ຢູ່ຈຸດໃດເນາະ ຊຶ່ງຜູ້ເພິ່ນຮັບຜິດຊອບໃນການແກ່ເຄື່ອງມາເພິ່ນຈື່ເນາະ ຖືວ່າເພິ່ນຈື່ ແລ້ວກໍຢູ່ໃນຄວາມຮັບຜິດຊອບຂອງເພິ່ນ. ຖືວ່າຄ່ຳໆ ຈຸດນີ້ກໍຈະເຕັມໄປດ້ວຍນັກທ່ອງທ່ຽວເນາະ ທີ່ວ່າມາຊັອບປິງ ມາຫຼິ້ນ ມາທ່ຽວ ຫຼືວ່າມາຊອກຊື້ສິນຄ້າເນາະ ຖືວ່າເປັນອີກແລນມາກແຫ່ງໜຶ່ງຢູ່ໃນນະຄອນຫຼວງວຽງຈັນ ຊຶ່ງຕອນເປີດໃໝ່ໆກໍໄດ້ຮັບຄວາມນິຍົມຊົມຊອບ ແຕ່ມາໃນປັດຈຸບັນກໍຖືວ່າເປັນສິ່ງທີ່ຄຸ້ນຫູຄຸ້ນຕາແລ້ວເນາະ ບາງຄັ້ງກໍເຮັດໃຫ້ມີຄວາມງຽບເຫງົາ ຈະມີຄວາມຄຶກຄື້ນອີກເນື່ອງໃນຊ່ວງເທດສະການ ຫຼືວ່າມີງານບຸນເນາະ ຈຸດນີ້ກໍຈະເຕັມໄປດ້ວຍນັກທ່ອງທ່ຽວ ໂດຍສະເພາະບຸນຊ່ວງເຮືອອອກພັນສາ ປະວໍລະນາ ທ່າວັດຈັນ. ທຸກໆມື້ເຮົາກໍຈະເຫັນພາບບັນຍາກາດແບບນີ້ແຫຼະເນາະ ຖືວ່າເປັນແບບນີ້ທຸກໆມື້ເລີຍ ເພື່ອຫຼັງຈາກປິດກໍຈະມີການເກັບມ້ຽນ ຫຼັງຈາກຮອດໂມງເປີດກໍຈະມີການແກ່ສິນຄ້າມາ ລໍ້ສິນຄ້າມາວາງແຕ່ລະຈຸດແຕ່ລະຈຸດ. ຕອນນີ້ເຮົາກໍຈະຂ້າມໄປຢູ່ໂຊນແຄມຂອງ ແຄມຂອງກໍຈະຢູ່ເບື້ອງນັ້ນເນາະ ຊຶ່ງເຮົາກໍຈະເຫັນ ຖືວ່າຕອນນີ້ເຮົາກໍ ໄດ້ມາຢູ່ແຄມນ້ຳຂອງແລ້ວເນາະ ຖືວ່າທ່າວັດຈັນ ບ່ອນສວນສະໜຸກຫຼິ້ນ ຖືວ່າເຮົາກໍຈະເຫັນວ່າລະດັບນ້ຳຂອງນີ້ມັນຂຶ້ນສູງເນາະ ເນື່ອງຈາກວ່າຝົນຕົກມາເປັນເວລາເກືອບໜຶ່ງອາທິດແລ້ວເນາະ ຖືວ່າຫຼາຍວັນເຕີບເນາະ ເຮັດໃຫ້ພື້ນທີ່ໃນຈຸດນີ້ເກີດມີນ້ຳຖ້ວມເນາະ ຫຼືວ່າລະດັບນ້ຳຂອງຂຶ້ນສູງຈົນຖ້ວມ ຈົນວິດພັກທີໜຶ່ງ ຊຶ່ງເປັນຈຸດຕັ້ງເຄື່ອງຫຼິ້ນຢູ່ທີ່ອັນນັ້ນ ທ່າວັດຈັນນີ້ເນາະ ກໍຖືວ່າໃນປັດຈຸບັນກໍຖືວ່າຖ້ວມແລ້ວເນາະ. ເຄື່ອງຂອງຕ່າງໆກໍໄດ້ຂົນຂຶ້ນມາຢູ່ທີ່ພັກເທິງ ຊຶ່ງເຮົາຈະເຫັນໃນຮູບພາບດັ່ງທີ່ທ່ານຜູ້ຊົມເບິ່ງໄປພ້ອມໆກັນເນາະ ຈະໃຫ້ເບິ່ງ ນີ້ກໍຄືວ່າເປັນກະເຊົ້າຊິງຊ້ານີ້ແມ່ນຈະມີຂະໜາດໃຫຍ່ແລ້ວກໍໜັກເນາະ ແມ່ນບໍ່ສາມາດເຄື່ອນຍ້າຍຂຶ້ນໄດ້ ກໍຄືຕັ້ງປະຢູ່ຫັ້ນເນາະ. ສິ່ງທີ່ວ່າສາມາດເຄື່ອນຍ້າຍຂຶ້ນມາໄດ້ກໍເປັນປະເພດໂຕະຕັ່ງ ຫຼືວ່າສາຍຟືນສາຍໄຟເນາະ ຫຼືວ່າສິ່ງທີ່ສາມາດຍົກຍໍໄດ້ແມ່ນສາມາດຍົກຂຶ້ນມາ ຍົກຂຶ້ນມາມ້ຽນຕາຝັ່ງເນາະ ແລະສິ່ງທີ່ບໍ່ສາມາດຍົກໄດ້ກໍຄືຕັ້ງປະໃນຫັ້ນ ດັ່ງທີ່ເຮົາເຫັນຊິງຊ້າເນາະ ຊິງຊ້າແລ້ວກໍເຕັນຂະໜາດໃຫຍ່ ຖືວ່າປະຢູ່ໃນລະດັບນັ້ນ ພຽງແຕ່ລໍຖ້າໃຫ້ນ້ຳຂອງບົກ ແລະຈຶ່ງທຳການອະນາໄມ ແລ້ວກໍທຳການເປີດໃໝ່ເນາະ. ຖືວ່ານີ້ກໍເນື່ອງຈາກວ່າອິດທິພົນຂອງພາຍຸທີ່ຕົກໃນຫຼາຍໆປະເທດ ແລ້ວກໍໃນພື້ນທີ່ທົ່ວປະເທດລາວ ເປັນເວລາຫ້າຫົກມື້ ຫຼືວ່າເກືອບອາທິດເນາະ ກໍເຮັດໃຫ້ລະດັບນ້ຳຂອງ ຫຼືວ່າສາຂານ້ຳຂອງກໍມີປະລິມານຫຼາຍ ແລ້ວກໍຖ້ວມໃນຫຼາຍໆພື້ນທີ່ ໃນຫຼາຍໆແຂວງຂອງລາວເນາະ. ໜຶ່ງໃນນັ້ນຢູ່ນະຄອນຫຼວງວຽງຈັນ ເຮົາກໍຈະເຫັນວ່າຈຸດນີ້ກໍມີການຖ້ວມເນາະ. ໃນທຸກໆປີກໍຈະມີນ້ຳຂຶ້ນສູງຄືແນວນີ້ເນາະ ກໍເຮົາກໍຈະເຫັນອັນຫົວໜ່ວຍທຸລະກິດ ຫຼືວ່າຮ້ານຄ້າຕ່າງໆ ເພິ່ນກໍໄດ້ອົບພະຍົບເຄື່ອງຂອງຂຶ້ນມາຢູ່ດ້ານເທິງເນາະ ເພື່ອໜີນ້ຳເນາະ. ຖືວ່າເກີດຂຶ້ນທຸກປີເນາະ ເພາະວ່າເນື່ອງຈາກວ່າເດືອນສິງຫາ ເດືອນກັນຍາ ສິງຫາ ກັນຍານີ້ກໍເປັນລະດູນ້ຳນອງນ້ຳຫຼາກເນາະ ຖືວ່າເປັນລະດູນ້ຳຫຼາຍເນາະ. ຊຶ່ງປີນີ້ກໍຖືວ່າຄືກັບທຸກໆປີເນາະ ກໍຖືວ່າມີລະດັບນ້ຳທີ່ສູງຂຶ້ນ ເຮັດໃຫ້ພື້ນທີ່ດັ່ງກ່າວກໍໄດ້ຮັບຜົນກະທົບຈາກນ້ຳຍື່ງຂຶ້ນສູງເນາະ ກໍເອີ້ນວ່ານ້ຳຖ້ວມ ເວົ້າລວມໆແລ້ວກໍຄືນ້ຳຖ້ວມເນາະ. ກະຖືວ່າເປັນເລື່ອງທີ່ໜ້າເສຍໃຈນຳເນາະ ກະຖືວ່າເພື່ອຈະລໍໃຫ້ລະດັບນ້ຳຍຸບລົງນີ້ ກໍຕ້ອງເບິ່ງໄປອີກຫຼາຍວັນ ອາດຈະກິນເວລາເປັນໜຶ່ງອາທິດເນາະ ເພາະວ່າຕາມການລາຍງານຂອງກົມອຸຕຸນິຍົມ ຝົນຈະຍັງສືບຕໍ່ໄປອີກສາມຫາສີ່ມື້ເນາະ. ກໍຖືວ່າມື້ນີ້ກໍຖືວ່າເປັນມື້ວັນທີ 11 ອາດຊິຮອດ ຝົນຈະດຳເນີນໄປຮອດວັນທີ 15 ຂອງເດືອນສິງຫາ ຈຶ່ງຈະຮ່ວຍໆຝົນລົງໄປ. ສະແດງວ່າລະດັບນ້ຳຂອງນີ້ກໍຍັງຈະຂຶ້ນຢູ່ເລື້ອຍໆ ຫຼືວ່າຢູ່ລະດັບນີ້ ເຮົາກໍຄອຍຕິດຕາມເບິ່ງສະພາບການນຳກັນເນາະ ພໍ່ແມ່ພີ່ນ້ອງ. ຖືວ່າມື້ນີ້ບ່າວນ້ອຍກໍໄດ້ລົງມາຢູ່ເກາະຕິດຂອບສະໜາມເນາະ ຫຼືວ່າຢູ່ພາກສະໜາມຕົວຈິງ ຢູ່ທີ່ທ່າວັດຈັນເນາະ ທ່າວັດຈັນແຄມຂອງ ນະຄອນຫຼວງວຽງຈັນ ເພື່ອມາເກັບພາບບັນຍາກາດ ຫຼືວ່າລາຍງານສະພາບນ້ຳຂຶ້ນ ນ້ຳຍື່ງຂຶ້ນ ຫຼືວ່ານ້ຳຖ້ວມເນາະ ຢູ່ທີ່ທ່າວັດຈັນ. ຖືວ່າຕອນນີ້ກໍເປັນເວລາ 16 ໂມງ 30 ນາທີເນາະ. ກໍຈະໃຫ້ທ່ານເບິ່ງພາບບັນຍາກາດໂດຍລວມເນາະ. ເປັນຈັ່ງໃດ ເປັນຈັ່ງໃດ? ເຮົາກໍ ຈຸດນັ້ນເຮົາກໍຈະເຫັນພໍ່ແມ່ປະຊາຊົນເນາະ ເພິ່ນກະມາໃສ່ມອງເນາະ ໃສ່ມອງຫາປູຫາປາເນາະ ກໍຖືວ່າເປັນອີກໜຶ່ງໂອກາດເນາະ ທີ່ຈະໄດ້ຈັບປາເນາະ ເອີ້ນວ່ານ້ຳມານ້ຳຂຶ້ນ ປາກໍຕ້ອງມາ ປາກໍຕ້ອງຂຶ້ນເຊັ່ນດຽວກັນ. ຖືວ່າບໍລິເວນຈຸດນີ້ກະນ້ຳກໍຈະຖ້ວມເບິດເນາະ ນ້ຳກໍຈະຖ້ວມເບິດ. ພຸ້ນ ສ່ວນທີ່ເຮົາເຫັນກໍເປັນ ຖືວ່າໂຮງແຮມແລນມາກເນາະ ທີ່ວ່າສູງໆ ກໍຖືວ່າລະດັບນ້ຳຂຶ້ນສູງເນາະ. ນອກຈາກວ່າບ່າວນ້ອຍຈະລາຍງານຢູ່ໃນຈຸດນີ້ ທ່າວັດຈັນແລ້ວ ບ່າວນ້ອຍກໍຈະໄປອີກຈຸດໜຶ່ງ ກໍຄືຈຸດຈອມແຈ້ງພັນໝັ້ນເນາະ ກໍຖືວ່າເປັນອີກໜຶ່ງຈຸດຊົມວິວແຄມນ້ຳຂອງ ກໍເຮົາຈະໄປເບິ່ງນຳລະດັບນ້ຳຂອງວ່າຈຸດນັ້ນຈະມີປະລິມານນ້ຳຂອງຂຶ້ນສູງປານໃດ. ອັນໂຕນີ້ເຮົາຊິເຮັດຫຍັງໂຕນີ້ ນີ້ ເສັ້ນນີ້? ໂອ້ ຊິມັດປ້ອມມັນບໍ່ໃຫ້ເຮືອຈັກໂປ້ມມອງ. ໂອ້ ອັນຕາໜ່າງຫັ້ນເອີ້ນວ່າຫຍັງ? ມອງ. ມອງ. ຂະໜາດໃດຫັ້ນມອງ ຄືວ່າຕາໃຫຍ່? 14 ເຊັນ. 14 ເຊັນ. 14 ເຊັນນີ້ ປາທີ່ຖືກນີ້ ປາທີ່ຖືກແມ່ນຈະເປັນປາປະເພດໃດ? ປາທີ່ຈະຖືກມອງ 14 ເຊັນຫັ້ນ ເປັນປາປະເພດໃດທີ່ເຮົາຈັບໄດ້? ປາຂາວ. ປາ ປາຂາວ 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 ປາຂາວ. ໂອ້ 9 ໂລ. ໂອ້ ແມ່ນຫວາ? ຜ່ານມາເຮົາກໍເຄີຍໄດ້ຫວາ? ໄດ້ແລ້ວບໍ່? ໄດ້ເນາະ. ໂອ້ ຕອນນີ້ເຮົາກໍຈະໃຫ້ເບິ່ງປາທີ່ວ່າເພິ່ນຈັບໄດ້ເນາະ ກໍເປັນຈຳນວນໜຶ່ງເນາະ ສ່ວນຫຼາຍກໍເປັນປານ້ອຍນະ. ປານິນ. ຈຸດນັ້ນເຮົາກໍຈະສັງເກດເຫັນເນາະວ່າຈະມີເຮືອຂອງຊາວປະມົງເນາະ ກໍມີສອງສາມລຳ ຄືວ່າເພິ່ນກໍທຳການຢື້ຢາມມອງຂອງເພິ່ນຫັ້ນແຫຼະ ເພິ່ນກໍຊິໃສ່ດັກປາຢູ່ຈຸດນັ້ນເນາະ. ຄືວ່າຈາກຈຸດນີ້ເຮົາກໍຈະຫຼຽວເຫັນໂຮງແຮມອັນນັ້ນ ແອມມາລີເນາະ ແອມມາລີກໍຢູ່ແຄມທ່າວັດຈັນນີ້ແຫຼະ ຖືວ່າເປັນໂຮງແຮມລະດັບສາກົນເນາະ ລະດັບຫ້າດາວ. ກໍຖືວ່າຂຶ້ນໄປຊັ້ນສູງສຸດຂອງໂຮງແຮມແອມມາລີ ເຮົາກໍຈະເຫັນວິວທິວທັດຂອງນ້ຳຂອງເນາະ. ໂຕນີ້ເພິ່ນກໍຈະໃສ່ປ້ອມເນາະ. ລົງວ່າເຈົ້າ ຫາຟ້າເດ້. ເອົາ ເຮົາກໍຈະພາທ່ານຜູ້ຊົມເລາະລຽບຕາມ ໂຕນີ້ແມ່ນເອີ້ນວ່າພະນັກກັນເຈື່ອນຄືກັນເນາະ ທີ່ວ່າສາມາດນັ່ງຫຼິ້ນນັ່ງລົມຊົມວິວໄດ້ເນາະ. ກໍຖືວ່າຈຸດນີ້ກໍນ້ຳກໍບໍ່ທັນຂຶ້ນຮອດເນາະ ພະນັກກັນເຈື່ອນ ມີແຕ່ຂຶ້ນຢູ່ພະນັກຊັ້ນລຸ່ມ. ຖືວ່າເປັນຈຸດທີ່ວ່າຕັ້ງເຄື່ອງສະໜຸກຫຍັງຕ່າງໆ ຈາກລະດັບນ້ຳທີ່ມາເນາະ ກໍເພິ່ນກໍຈະພັດເອົາເສດຂີ້ເຫຍື້ອ ຫຼືວ່າເສດປລາສຕິກຕ່າງໆມານຳເນາະ. ກໍຖືວ່າຫຼາຍ ມີທັງໄມ້ ມີທັງຫຍັງ ກໍຖືວ່າຄົບຊຸດເພິ່ນວ່າ. ນີ້ ໂຕນີ້ກໍຈະເປັນເສດໄມ້ຕ່າງໆ ຫຼາຍຄົນກໍຈະຖືເອົາໂອກາດນີ້ເນາະ ເກັບເສດໄມ້ເສດຟືນ ເພາະວ່າບາງຄັ້ງກໍມີເສດໄມ້ໃຫຍ່ໆໄຫຼມາຕາມນ້ຳເນາະ. ໂຕນີ້ເຮົາກໍຈະເຫັນວ່າເສດຂີ້ເຫຍື້ອທີ່ວ່າພັດມາຕາມນ້ຳເນາະ ກໍມາຄ້າງໃນຈຸດນີ້ເນາະ. ທາງດ້ານໜ້າກໍເປັນປະເພດໂຊນເຄື່ອງຫຼິ້ນເນາະ ທີ່ວ່າເພິ່ນໃຫ້ບໍລິການທຸກໆແລງເນາະ. ກໍຖືວ່າໃນຊ່ວງນີ້ກໍຈະໄດ້ທຳການປິດໄປຊົ່ວຄາວເນາະ ເນື່ອງຈາກວ່າລະດັບນ້ຳຂຶ້ນສູງ ແລະ ກໍເຮັດໃຫ້ນ້ຳຖ້ວມເນາະ. ເຄື່ອງມືອຸປະກອນຕ່າງໆກໍໄດ້ຂົນຂຶ້ນມາມ້ຽນດ້ານພາກເທິງເນາະ ກໍຖືວ່າເພື່ອຫຼົບຫຼີກ ເພື່ອໜີນ້ຳເນາະ. ສິ່ງທີ່ໄດ້ເອົາຂຶ້ນໄດ້ກໍເອົາຂຶ້ນໄດ້ເນາະ ສິ່ງທີ່ວ່າເອົາຂຶ້ນບໍ່ໄດ້ເພິ່ນກໍຍັງປະມ້ຽນໃນຈຸດເກົ່າ ເຊັ່ນເປັນເຕັນເປັນຫຍັງ ເພາະວ່າລະດັບນ້ຳນີ້ສ່ວນຫຼາຍຈະມາຕອນກາງຄືນ ຕອນຍາມມື້ແລງເນາະ ຊຶ່ງເປັນຊ່ວງທີ່ວ່າມ້ຽນເຄື່ອງມ້ຽນຂອງນຳບໍ່ທັນເນາະ. ເອົາ ບ່າວນ້ອຍກໍຈະໄປໃນຫຼາຍໆຈຸດ ເພື່ອໃຫ້ທ່ານໄດ້ເບິ່ງໄດ້ຊົມ ຊຶ່ງຈຸດທີ່ບ່າວນ້ອຍຈະໄປຂ້າງໜ້າແມ່ນຈຸດນາຄະລາດເນາະ ເປັນນາຄະລາດ ສູນການຄ້ານາຄະລາດ. ຖືວ່າຈຸດນີ້ກໍໄດ້ຮັບຜົນກະທົບຈາກລະດັບນ້ຳຂຶ້ນເນາະ ກໍຖືວ່າເຄື່ອງຂອງຕ່າງໆ ເຄື່ອງຫຼິ້ນ ຮ້ານອາຫານ ຮ້ານຂາຍແນວຢູ່ແນວກິນແຖວນີ້ແມ່ນຖ້ວມເບິດເນາະ. ປັດຈຸບັນກໍເຄື່ອງຂອງຕ່າງໆ ຫຼືວ່າສິ່ງທີ່ສາມາດຍົກຍໍໄດ້ກໍແມ່ນໄດ້ນຳຂຶ້ນມາມ້ຽນແຄມຕາຝັ່ງເບິດເນາະ ແຄມພາກຊັ້ນເທິງເບິດ. ສ່ວນທີ່ຍົກຍໍບໍ່ໄດ້ກໍແມ່ນປະຢູ່ຊັ້ນລຸ່ມເບິດ ເຊັ່ນຊິງຊອກຊິງຊາຫຍັງຕ່າງໆ ຫຼືວ່າໂຄງສ້າງເຕັນຕ່າງໆເນາະ. ຖືວ່າກໍລະດັບນ້ຳນີ້ກໍໄດ້ຖ້ວມມາຫຼາຍມື້ເນາະ 5-6 ມື້ແລ້ວ ຕັ້ງແຕ່ມີຝົນຕົກລິນລຽນຕິດເນາະ ເຮັດໃຫ້ລະດັບນ້ຳຂອງ ລະດັບສາຂານ້ຳຂອງຕ່າງໆໄຫຼລົງນ້ຳຂອງ ກໍເຮັດໃຫ້ລະດັບນ້ຳຂອງຂຶ້ນ. ຈຸດນີ້ແມ່ນຈະມີລະດັບນ້ຳຖ້ວມທຸກໆປີເນາະ ເມື່ອເຖິງລະດູການເນາະ ກໍຈະພົບບັນຫາ ກໍຈະປະເຊີນບັນຫານ້ຳຖ້ວມແບບນີ້ເລື້ອຍໆເນາະ. ກໍຖືວ່າປີນີ້ກໍບ່າວນ້ອຍໄດ້ລົງພາກສະໜາມ ໄດ້ລົງສະຖານທີ່ຕົວຈິງ ເພື່ອລາຍງານໃຫ້ FC ເພື່ອລາຍງານໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນພາບບັນຍາກາດພ້ອມໆກັນຢູ່ທີ່ທ່າວັດຈັນເນາະ. ເອົາເປັນວ່າບ່າວນ້ອຍຈະໄປອີກໜຶ່ງຈຸດເນາະ ກໍຄືຈຸດນາຄະລາດເນາະ ກໍຖືວ່າຈຸດນັ້ນກໍໄດ້ຮັບຜົນກະທົບນ້ຳຖ້ວມເຊັ່ນດຽວກັນ. ນີ້ຫວາ ຄືວ່ານ້ຳມາມື້ວານນີ້ເນາະ. ບາດນີ້ມັນມາກາງຄືນບໍ່ ຫຼືວ່າມາ ມາຕອນສວຍ ມາຕອນສວຍ. ເຮົາໄດ້ເອົາເຄື່ອງຂຶ້ນທັນບໍ່? ທັນຢູ່ ທັນຢູ່ເນາະ ເຮົາກໍໄດ້ຂົນຂຶ້ນທັນຢູ່ເນາະ. ສະແດງວ່າທາງລຸ່ມເຮົາກໍ ຕອນມີນ້ຳໃນນີ້ເຮົາກໍບໍ່ສາມາດຂາຍໄດ້ເນາະ ເຮົາກໍມາຂາຍຢູ່ເທິງເອົາກ່ອນເນາະ. ມີແຕ່ລໍຖ້ານ້ຳລົງ ເຮົາຈັ່ງໄດ້ລົງໄປຂາຍເປັນປົກກະຕິເນາະ. ເອົາ ສູ້ໆເດີ. ໂດຍ ຂອບໃຈ. ວ່າເລື່ອງຄວາມເສຍຫາຍ ແນ່ນອນກໍຕ້ອງໄດ້ພົບຄວາມເສຍຫາຍຢ່າງແນ່ນອນເນາະ ເມື່ອເວລານ້ຳຖ້ວມ. ຕ່າງແຕ່ວ່າເຮົາຈະມີວິທີປ້ອງກັນ ຫຼືວ່າເຮັດໃຫ້ຄວາມເສຍຫາຍນັ້ນຫຼຸດໜ້ອຍລົງເນາະ ກໍຄືເຮັດໃນສິ່ງທີ່ວ່າເກັບກູ້ໄດ້ເນາະ ເກັບກູ້ໄດ້ເທົ່າທີ່ຈະເກັບກູ້ໄດ້ເນາະ. ສິ່ງທີ່ເກັບກູ້ບໍ່ໄດ້ ເຮົາກໍຍອມຮັບກັບສະພາບນ້ຳຖ້ວມເນາະ. ຄືວ່າພາບທີ່ທ່ານເຫັນໃນຂ້າງໜ້າກໍຄືເຄື່ອງຂອງຕ່າງໆ ທີ່ເມື່ອກ່ອນກໍເຄີຍຢູ່ທີ່ຊັ້ນລຸ່ມເນາະ ແຕ່ປັດຈຸບັນກໍໄດ້ຂົນຂຶ້ນໜີນ້ຳຂຶ້ນມາຢູ່ພາກຊັ້ນເທິງເນາະ ເພື່ອລໍໃຫ້ ນ້ຳບົກເນາະ ເຮົາຈະໄດ້ກັບຄືນລົງໄປທຳກິດຈະກຳດັ່ງກ່າວຢູ່ທີ່ຊັ້ນລຸ່ມເໝືອນເດີມເນາະ. ຖືວ່າຕອນນີ້ກະເພິ່ນກະຍົກຍໍບາງສິ່ງບາງຢ່າງຂຶ້ນມາມ້ຽນເນາະ ຖືວ່າເປັນທີມງານທີ່ຢູ່ສວນສະໜຸກແຫ່ງນີ້. ຕົວນັ້ນກໍຈະເປັນໂຊນເຄື່ອງຫຼິ້ນເນາະ ໂຊນເຄື່ອງຫຼິ້ນ ໃນຫຼາຍໆຈຸດກໍຖືວ່າບໍ່ສາມາດຍົກໄດ້ເນາະ ຫຼືວ່າບໍ່ສາມາດມ້າງໄດ້ເນາະ ກໍເນື່ອງຈາກວ່າລະດັບນ້ຳກໍມາໄວແດ່ໜ້ອຍໜຶ່ງເນາະ ເພາະວ່າການເກັບກູ້ກໍຕ້ອງໃຊ້ເວລາເນາະ ເນື່ອງຈາກວ່ານ້ຳມາໄວແດ່ໜ້ອຍໜຶ່ງ ກໍເຮັດໃຫ້ການເກັບກູ້ບາງສິ່ງບາງຢ່າງບໍ່ທັນ ເອົາທັນແຕ່ສິ່ງທີ່ເອົາໄດ້ເນາະ ສິ່ງທີ່ຍົກຍໍໄດ້ ເຮົາກໍສາມາດຍົກຂຶ້ນມາໄດ້ເນາະ. ພາບທີ່ທ່ານເຫັນຂ້າງໜ້ານັ້ນກໍໂຊນລົດຊິງເນາະ ໂຊນລົດຊິງກໍຖືວ່າຍັງຢູ່ຄືເກົ່າເນາະ ພຽງແຕ່ລໍຖ້າໃຫ້ລະດັບນ້ຳຍຸບລົງ ຫຼືວ່າບົກແລ້ວ ຈຶ່ງທຳການອະນາໄມ ແລ້ວກໍທຳການຕິດຕັ້ງ ເພື່ອເປີດໃຫ້ບໍລິການຄືນໃໝ່. ຕົວນີ້ກໍຄືລົດຊິງເນາະ ລົດຊິງທີ່ວ່າເພິ່ນຂົນຍ້າຍ ຫຼືວ່າຍົກຍ້າຍຂຶ້ນມາເນາະ ເພື່ອໜີນ້ຳເນາະ ກໍເອົາຂຶ້ນມາມ້ຽນດ້ານເທິງ. ຈຸດນີ້ກໍເປັນອີກຈຸດໜຶ່ງຂອງສະໜາມຫຼິ້ນເນາະ ເປັນລົດຊິງເນາະ ຊຶ່ງເປັນໂຮງທີສອງເນາະ ຊຶ່ງໂຮງທີໜຶ່ງກໍຢູ່ຈຸດນັ້ນ ກໍຖືວ່າຖ້ວມເກືອບຈຸພື້ນເພດານແລ້ວເນາະ ຖ້ວມເກືອບຈຸຫຼັງຄາແລ້ວ. ຕົວນີ້ກໍເປັນຈຸດທີສອງເນາະ ກໍຖືວ່າຖ້ວມເບິດໃນໂຊນນີ້ ແລະ ນ້ຳບາງສ່ວນ ມວນນ້ຳບາງສ່ວນກໍເຂົ້າໄປຢູ່ສູນນາຄະລາດເນາະ. ດຽວບ່າວນ້ອຍຈະໃຫ້ໄປເບິ່ງພາບບັນຍາກາດຢູ່ທີ່ສູນນາຄະລາດ. ຕອນນີ້ກໍຖືວ່າຜູ້ດຳເນີນກິດຈະການກໍເຮັດຫຍັງບໍ່ໄດ້ເນາະ ກໍພຽງແຕ່ລໍຖ້ານ້ຳບົກນ້ຳລົງເທົ່ານັ້ນເນາະ. ກໍຖືວ່າສິ່ງທີ່ສຳຄັນທີ່ສາມາດເຮັດໄດ້ໃນຕອນນີ້ກໍຄືຍົກຍ້າຍສິ່ງຂອງ ຫຼືວ່າເຄື່ອງຂອງຕ່າງໆຂຶ້ນມາມ້ຽນທີ່ສູງ ເພື່ອໜີນ້ຳ ບໍ່ໃຫ້ນ້ຳຖ້ວມເນາະ. ນີ້ ຕົວນີ້ກໍຈະເປັນເຄື່ອງຫຼິ້ນສຳລັບເດັກນ້ອຍເນາະ ເພິ່ນກໍໄດ້ທຳການຍົກຍ້າຍ ຫຼືວ່າຍົກຂຶ້ນມາມ້ຽນຢູ່ລະບຽງຊັ້ນເທິງເນາະ ເພື່ອໃຫ້ວິດກັບລະດັບນ້ຳເນາະ. ແຕ່ກໍທາງເຈົ້າຂອງເພິ່ນກໍຢູ່ສະຖານທີ່ນີ້ແຫຼະ ເພື່ອເຝົ້າລະວັງກັບລະດັບນ້ຳທີ່ຈະເພີ່ມຂຶ້ນເນາະ. ນີ້ກໍຄືເຈົ້າຂອງກິດຈະການ ຫຼືວ່າເຈົ້າຂອງຮ້ານຕ່າງໆເນາະ ເພິ່ນກໍຢູ່ເຝົ້າເຄື່ອງເຝົ້າຂອງຕ່າງໆຂອງເພິ່ນ ແລ້ວກະສິ່ງສຳຄັນກໍຄື ຕິດຕາມເບິ່ງລະດັບນ້ຳເນາະ ຢ້ານວ່າມັນມີລະດັບນ້ຳຂຶ້ນ ເພາະວ່າເຄື່ອງບາງຢ່າງເຮົາກໍຢູ່ທີ່ແຄມນ້ຳ ແລ້ວກໍອາດສາມາດຍົກຍ້າຍຂຶ້ນມາອີກເນາະ. ພາບທີ່ທ່ານເຫັນທາງດ້ານໜ້າເນາະ ກໍແມ່ນຈຸດນາຄະລາດເນາະ ກໍຖືວ່າເປັນໂຊນຮ້ານຄ້າເນາະ ອີກຮ້ານໜຶ່ງທີ່ວ່າຖືກມວນນ້ຳໄຫຼເຂົ້າໄປທາງດ້ານໃນ ເຖິງວ່າຈະມີກຳແພງກັ້ນກໍຕາມ ແຕ່ກໍຫຼຸດລອດ ຫຼືວ່າປ້ອງກັນນ້ຳບໍ່ໄດ້ເນາະ ເຮັດໃຫ້ນ້ຳໄດ້ຊຶມເຂົ້າໄປຖ້ວມຮ້ານຄ້າດັ່ງກ່າວ ກໍຖືວ່າໄດ້ປິດຄືກັນເນາະ. ຖືວ່າຊ່ວງນ້ຳຖ້ວມນີ້ກໍແມ່ນໄດ້ປິດເນາະ ກໍຈະໄດ້ເປີດອີກຄັ້ງກໍຄືຕອນນ້ຳລົງເນາະ. ຖືວ່າທຸກໆປີເຊັ່ນດຽວກັນເນາະ ເມື່ອເຖິງລະດູການທ້າຍເດືອນສິງຫາ ກາງເດືອນສິງຫາ ເດືອນກັນຍາ ເດືອນຕຸລາ ກໍຈະພົບບັນຫານ້ຳຖ້ວມເຊັ່ນດຽວກັນເນາະ. ຖືວ່າພໍ່ຄ້າແມ່ຄ້າກໍຕ້ອງທຳໃຈເນາະ ເພາະວ່າທຸກໆປີເຫດການດັ່ງນີ້ມັນກໍຈະເກີດຂຶ້ນຢູ່ສະເໝີເນາະ ເນື່ອງຈາກວ່າໂຊນນີ້ກໍຖືວ່າເປັນໂຊນຢູ່ພາກຊັ້ນລຸ່ມຂອງຄູກັ້ນນ້ຳຂອງເນາະ ກໍເຮັດໃຫ້ມີລະດັບຕ່ຳແດ່ໜ້ອຍໜຶ່ງ. ເມື່ອນ້ຳຂອງຂຶ້ນສູງກໍຈະເຮັດໃຫ້ມວນນ້ຳນີ້ລົ້ນຊຶມເຂົ້າມາ ແລ້ວກໍຖ້ວມໃນພື້ນທີ່ຮ້ານຄ້າຕ່າງໆ. ປັດຈຸບັນແມ່ນກໍປິດເນາະ ປິດໃຫ້ບໍລິການ ເພາະວ່າເນື່ອງຈາກວ່າມີນ້ຳຖ້ວມເນາະ. ກໍຖືວ່າຈະໄດ້ກັບຄືນມາອີກຄັ້ງ ກໍຄືຫຼັງຈາກນ້ຳລົດເນາະ. ສ່ວນເຄື່ອງຂອງຂອງພໍ່ຄ້າແມ່ຄ້າເພິ່ນກໍຈະຍັບຍ້າຍຂຶ້ນໄປຊັ້ນເທິງເນາະ. ດຽວບ່າວນ້ອຍຈະຍ່າງໄປຈຸດນັ້ນ ເພື່ອໃຫ້ທ່ານຜູ້ຊົມໄດ້ເບິ່ງພາບບັນຍາກາດພ້ອມກັບບ່າວນ້ອຍໃນຫຼາຍໆຈຸດພ້ອມໆກັນ. ອັນນີ້ກໍຄືພາບເນາະ ຢູ່ທີ່ຈຸດຮ້ານຄ້ານາຄະລາດ ຖືວ່າໄດ້ຮັບຄວາມເສຍຫາຍຈາກນ້ຳຖ້ວມຄືກັນເນາະ. ກໍຖືວ່າກໍໜ້າເຫັນອົກເຫັນໃຈ ກໍຂໍເປັນກຳລັງໃຈໃຫ້ພໍ່ຄ້າແມ່ຄ້າເນາະ ຊາວຄ້າຂາຍເນາະ ຈົ່ງມີກຳລັງໃຈສູ້ຕໍ່ເນາະ. ເນື່ອງຈາກໄພທຳມະຊາດ ກໍບໍ່ມີໃຜຈະປະຕິເສດໄດ້ ບໍ່ມີໃຜຈະຫຼີກເວັ້ນໄດ້ເນາະ. ສິ່ງທີ່ຫຼີກເວັ້ນ ສິ່ງທີ່ສາມາດເຮັດໄດ້ກໍຄືການປ້ອງກັນເນາະ. ເນື່ອງຈາກວ່າສິ່ງດັ່ງກ່າວເປັນທາງອອກທີ່ດີໃນການປ້ອງກັນ ເຮົາຈະຮູ້ວ່າຈະເກີດມີນ້ຳຖ້ວມນ້ຳຫຍັງ ເປັນປະເພດເຄື່ອງຂອງຕ່າງໆ ເຮົາກໍສາມາດເກັບ ຫຼືວ່າອົບພະຍົບ ເພື່ອໜີນ້ຳ ເພື່ອໃຫ້ວິດນ້ຳເນາະ ເພື່ອຫຼຸດຜ່ອນຄວາມເສຍຫາຍທີ່ຈະເກີດຂຶ້ນໃນຕາມມາ. ທີ່ທ່ານເຫັນຢູ່ທາງດ້ານໜ້ານີ້ກໍເປັນເຄື່ອງ ແລະກໍສິນຄ້າຂອງຮ້ານຄ້າຕ່າງໆ ທີ່ຢູ່ຈຸດນາຄະລາດແຫ່ງນີ້. ທີ່ວ່າຂົນຂຶ້ນມາເນາະ ເພື່ອບໍ່ໃຫ້ເກີດຄວາມເສຍຫາຍຈາກການຮົ່ວການຊຶມຂອງນ້ຳ ທີ່ເຂົ້າມາຖ້ວມໃນຈຸດທຳການຄ້າຂາຍຂອງພໍ່ຄ້າແມ່ຄ້າ. ທ່ານຜູ້ຊົມ FC ທີ່ເຄົາລົບ ແລະ ຮັກແພງ ທີ່ວ່າຮັບຊົມຊ່ອງບ່າວນ້ອຍ ທັງພາຍໃນ ແລະ ຕ່າງປະເທດກໍຕາມ, ຖືກໃຈກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ບ່າວນ້ອຍແດ່ເດີ ເພື່ອເປັນກຳລັງຈິດກຳລັງໃຈໃນການຜະລິດຄລິບ ຫຼືວ່າໃນການລົງພື້ນທີ່ ສ້າງພາບ ສ້າງຄລິບວິດີໂອໃຫ້ທ່ານຜູ້ຊົມທາງບ້ານໄດ້ຮັບເບິ່ງຮັບຊົມໄປພ້ອມໆກັບບ່າວນ້ອຍເນາະ. ຂອບໃຈ FC ອີກຄັ້ງໜຶ່ງທີ່ຕິດຕາມບ່າວນ້ອຍຕັ້ງແຕ່ຕົ້ນຈົນຈົບເນາະ, ແລ້ວກະບ່າວນ້ອຍກໍຈະພະຍາຍາມອັບເດດສະຖານະການ ຫຼືວ່າລະດັບນ້ຳທີ່ເກີດຂຶ້ນຢູ່ທີ່ນ້ຳຂອງ ຫຼືວ່າຈຸດອື່ນໆໃນແຕ່ລະແຂວງເນາະ ຢູ່ທົ່ວປະເທດລາວເນາະ ມີຢູ່ຈຸດໃດແດ່ ເພື່ອໃຫ້ອັບເດດສະຖານະການເນາະ. ຕອນນີ້ບ່າວນ້ອຍກໍຈະຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ສະບາຍດີ.